ຄລິບນີ້ຂ້ອຍຈະມາເລົ່າເລື່ອງທີ່ຂ້ອຍໄປຕະຫຼາດສູ່ທຸກຄົນຟັງ. ສະບາຍດີທຸກຄົນເດີ. ເລື່ອງກໍມີຢູ່ວ່າມື້ວານຫັ້ນນະ ຂ້ອຍໄປເລາະຕະຫຼາດ ເພາະວ່າມື້ວານຫັ້ນເປັນມື້ວັນທີ 2 ເລີຍເນາະ. ທຸກໆວັນທີ 2 ວັນທີ 5 ແລ້ວກໍວັນທີ 8 ຮອບໃດກໍຢ່າທີ່ມີເລກ 2 ເລກ 5 ເລກ 8 ຢູ່ນຳ ເຂົາເຈົ້າຈະເປີດຕະຫຼາດນັດຢູ່ບ້ານນີ້ເດ້. ແລ້ວຂ້ອຍນີ້ກໍບໍ່ໄດ້ໄປເລາະຕະຫຼາດດົນໆ ແລ້ວບັງເອີນວ່າຢາກກິນແໜບສາລີ ກໍເລີຍວ່າຈະໄປເລາະຊື້ສາລີ ແລ້ວກໍຈະໄປຊື້ໝາກເຜັດດິບ. ອັນຫຼັກໆທີ່ຂ້ອຍຕັ້ງໃຈໄປຊື້ກໍມີແຕ່ສ່ຳນີ້ ແຕ່ວ່າອັນອື່ນມາຍອກມາແຍກຫັ້ນ ຂ້ອຍກໍຊື້ມານຳບາກຫຼາຍໆອັນ ຕິດໄມ້ຕິດມືມາຈົນວ່າເຕັມ. ໄປຮອດທຳອິດຂ້ອຍກໍໄປຊື້ກ້ອນແປ້ງຂາວໆ ຄົນຈີນເຂົາເຈົ້າຮ້ອງວ່າປາຍເຜົາປ່າ ແຕ່ວ່າພາສາລາວຫັ້ນຂ້ອຍກໍບໍ່ຮູ້ວ່າຈະຮ້ອງວ່າອັນໃດ. ຄັນຈະຮ້ອງວ່າຊາລາເປົາກໍບໍ່ແມ່ນ ຮ້ອງວ່າເຂົ້າຈີ່ກໍບໍ່ຖືກ ແລ້ວກໍບໍ່ແມ່ນໝັ່ນໂຖເດີ ມັນເປັນກ້ອນແປ້ງນ້ອຍໆຂາວໆໜຶ່ງດອກ. ຕອນເຊົ້ານີ້ຂ້ອຍມັກກິນປະຈຳ ກິນທຸກມື້ເລີຍ. ແລ້ວຂ້ອຍໄປຮອດຕະຫຼາດຫັ້ນນະ ທຳອິດໆ ແລ້ວຂ້ອຍກໍໄປຊື້ກ້ອນແປ້ງຫັ້ນລະ. ຮ້ານນີ້ນະເປັນຮ້ານປະຈຳຂອງຂ້ອຍເລີຍ. ທຸກເທື່ອທີ່ຂ້ອຍໄປເລາະຕະຫຼາດ ແລ້ວຂ້ອຍໄປຊື້ກ້ອນແປ້ງຂາວໆ ຂ້ອຍໄປຊື້ນຳຮ້ານສອງຜົວເມຍນີ້ແຫຼະ.ໄປຮອດແລ້ວຂ້ອຍກໍບອກຜູ້ເປັນຜົວຫັ້ນວ່າຂ້ອຍຈະເອົາກ້ອນແປ້ງຂາວໆນີ້ຖົງໜຶ່ງ. ລາວຂາຍຫັ້ນຖົງໜຶ່ງປະມານ 5 ຢວນນີ້ລະ. ແລ້ວກໍບໍ່ສະເພາະແຕ່ກ້ອນແປ້ງຂາວໆຫັ້ນດອກ ລາວຂາຍຫຼາຍອັນຢູ່ ແຕ່ຂ້ອຍຫັ້ນມັກກິນແຕ່ກ້ອນອັນນັ້ນ. ບັດຮອດຍາມຈະຈ່າຍເງິນ ບັດນີ້ຊຸມເຈົ້າເອີຍ ຄວາມຊວຍຂອງຂ້ອຍ ຂ້ອຍສະແກນຈ່າຍເງິນທາງວີແຊັດ ສະແກນແນວໃດກໍບໍ່ໄດ້. ສະແກນຈ່າຍຈົນວ່າສາມສີ່ເທື່ອກໍບໍ່ໄດ້. ຂ້ອຍກໍຈົນວ່າເມີຕາຍແທ້ ຄັນສະແກນຈ່າຍບໍ່ໄດ້ນີ້ ຂ້ອຍກໍຈະໄດ້ໂທບອກແມ່ຍ່າໃຫ້ໂອນເງິນມາໃຫ້. ແລ້ວຂ້ອຍລະວ່າມັນສະແກນບໍ່ໄດ້ນະ ຂ້ອຍກໍບໍ່ຮູ້ວ່າເປັນນຳໂທລະສັບຂ້ອຍ ຫຼືວ່າເປັນນຳ QR code ຂອງເຈົ້າ. ແລ້ວຂ້ອຍລະວ່າຂໍວີແຊັດເຈົ້າແດ່ ລະລາວຫັ້ນນະ ຜູ້ເປັນຜົວຫັ້ນບອກວ່າ ລະບອກໃຫ້ເມຍລາວຫັ້ນນະເອົາ QR code ມາໃຫ້ຂ້ອຍສະແກນ. ບັດຂ້ອຍສະແກນຂອງເມຍລາວພັດໄດ້ ຂ້ອຍລະວ່າເປັນນຳອັນ QR code ຂອງເຈົ້າຫັ້ນລະ ເພາະວ່າຂ້ອຍປ່ຽນ QR code ແລ້ວມັນສະແກນໄດ້ເດ້ ກໍສະແດງວ່າເປັນນຳຂອງລາວຫັ້ນ. ລະຜົວຫັ້ນກໍບໍ່ໄດ້ເປັນອັນໃດດອກ ແຕ່ວ່າເມຍຫັ້ນນະ ຂ້ອຍສັງເກດເບິ່ງສີໜ້າເມຍແບບຊົງບໍ່ພໍໃຈຫັ້ນນະ. ອັນທີ່ຈິງຫັ້ນ ກ່ອນໜ້ານີ້ກໍມີແມ່ຕູ້ໜຶ່ງແມ່ເຖົ້າໜຶ່ງມາຊື້ຂະໜົມຮ້ານລາວຫັ້ນລະ ຊື້ລະແມ່ເຖົ້າຫັ້ນລືມຈ່າຍເງິນ ລະລາວຍ່າງອອກ ລະເມຍຫັ້ນເອີ້ນໃສ່ວ່າເຈົ້າຍັງບໍ່ທັນຈ່າຍເງິນ ແຕ່ວ່າລາວກໍບໍ່ໄດ້ວ່າອັນໃດຫຼາຍດອກ ແຕ່ຂ້ອຍສັງເກດສີໜ້າລາວແບບສີໜ້າບໍ່ພໍໃຈຫັ້ນນະ. ແຕ່ວ່າຊຸມຜູ້ເຖົ້າຫັ້ນເຂົາບໍ່ໄດ້ສັງເກດສີໜ້າຂອງເມຍລາວ ແຕ່ວ່າຂ້ອຍຫັ້ນພັດຕາດີໆ ສັງເກດໄປເບິດເລີຍ. ຂ້ອຍນີ້ກໍເຂົ້າໃຈຢູ່ວ່າຄົນເຮົາກໍຕ້ອງມີໃຈຮ້າຍເປັນບາງຄັ້ງບາງຄາວ. ຖາມວ່າໃຈຮ້າຍໄດ້ບໍ່? ໃຈຮ້າຍໄດ້ ແຕ່ວ່າກໍຕ້ອງຮູ້ຈັກເກັບສີໜ້າອາການ ເພາະວ່າທີ່ສຳຄັນກໍຄືຈະເປັນແມ່ຄ້າເດ້. ຄັນເຈົ້າຢາກລະບາຍອາລົມ ເຈົ້າຢາກຊັກສີໜ້າ ເຈົ້າກໍຕ້ອງຖ້າໃຫ້ຄົນພາຍຈາກຮ້ານເຈົ້າເບິດກ່ອນແມ່ນບໍ່ລະ? ລະຊຸມຜູ້ເຖົ້າທີ່ວ່າລືມຈ່າຍເງິນໃຫ້ລາວໄປກ່ອນໜ້ານີ້ ບາງທີເຂົາກໍອາດຈະຫຼົງໆລືມໆກໍໄດ້ ເພາະວ່າເຂົາເຈົ້າກໍເຖົ້າລະເດ້ ຜູ້ເຖົ້າກໍຕ້ອງມີຫຼົງໆລືມໆກັນເປັນທຳມະດາ. ວ່າແລ້ວລະກໍມາຕໍ່ເບິ່ງແໜບສາລີຂອງຂ້ອຍ. ງວດນີ້ຫັ້ນນະ ຂ້ອຍໄປຊື້ສາລີ ແລ້ວຂ້ອຍບໍ່ໄດ້ບອກໃຫ້ເຂົາເຈົ້າລອກກາບມັນຖິ້ມ ເອົາກາບມັນມາພ້ອມ ເພາະວ່າຈະເຮັດແໜບແລ້ວຫໍ່ໃສ່ອັນກາບມັນພ້ອມຫັ້ນນະ. ແທ້ແລ້ວຫັ້ນລືມ ແຕ່ວ່າເສຍທີຕອນຫໍ່ ຂ້ອຍບໍ່ໄດ້ໜຶ້ງກາບມັນກ່ອນ ກາບມັນຢາກແຕກໆໜ້ອຍໜຶ່ງ ຫໍ່ແລ້ວມັນບໍ່ຄັກປານໃດ. ແຕ່ວ່າຫໍ່ໃສ່ກາບແບບນີ້ຫັ້ນ ສຸກມາແລ້ວຫອມໆແຊບໆ ກິ່ນມັນກໍຢາກຫອມໆ ເພາະວ່າມັນຕິດມາຈາກກິ່ນກາບສາລີ. ແຕ່ວ່າຄັນໃຜຂີ້ຄ້ານຫໍ່ໃສ່ກາບມັນ ໜຶ້ງໃສ່ຖ້ວຍໃສ່ຊາມເລີຍກໍໄດ້ ມັນກໍຮັກແຊບຄືກັນ.